Between 1964 and 1973, more than 260 million explosive bomblets rained down on Laos. ເມື່ອເວົ້າເຖິງສົງຄາມທີ່ມີການຖິ້ມລະເບີດໜັກໜ່ວງທີ່ສຸດໃນໂລກ, ຫຼາຍຄົນອາດຈະນຶກເຖິງສົງຄາມໂລກຄັ້ງທີສອງ, ການຖິ້ມລະເບີດໃສ່ຍີ່ປຸ່ນ ຫຼືວ່າເອີຣົບ. ແຕ່ໃນຄວາມເປັນຈິງແລ້ວ, ປະເທດທີ່ຖືກຖິ້ມລະເບີດຫຼາຍທີ່ສຸດໃນປະຫວັດສາດມະນຸດສະຍະສາດ ຄືປະເທດນ້ອຍໆທີ່ປະກາດຕົນເອງເປັນກາງ, ນັ້ນກໍຄືປະເທດລາວ. ແຕ່ປີ 1964 ຫາປີ 1973 ສະຫະລັດອາເມລິກາໄດ້ນຳໃຊ້ຍົນຮົບຖິ້ມລະເບີດລົງໃສ່ແຜ່ນດິນລາວຫຼາຍກວ່າ 2 ລ້ານໂຕນ. ຕົວເລກນີ້ຫຼາຍກວ່າລະເບີດທຸກໜ່ວຍທີ່ຖືກຖິ້ມໃນສົງຄາມໂລກຄັ້ງທີສອງລວມກັນເສຍອີກ. ເຄື່ອງບິນຖິ້ມລະເບີດໜຶ່ງລຳໃນທຸກໆ 8 ນາທີ ຕະຫຼອດ 24 ຊົ່ວໂມງ ຕິດຕໍ່ກັນຍາວນານ 9 ປີເຕັມ. ນີ້ຄືສົງຄາມລັບ ທີ່ມະຫາອຳນາດພະຍາຍາມທີ່ຈະປົກປິດໄວ້ ແລະ ເປັນຫຍັງແຜ່ນດິນລ້ານຊ້າງແຫ່ງນີ້ຈຶ່ງກາຍເປັນຈຸດສູນກາງຂອງນະລົກເທິງດິນ? ມື້ນີ້ ຫາມາເລົ່າຈະພາທຸກທ່ານຍ້ອນຮອຍປະຫວັດສາດໄປພ້ອມກັນ. ກ່ອນຈະເກີດສົງຄາມລັບ, ລາວມີປະຫວັດສາດທີ່ຍາວນານ ຕັ້ງແຕ່ສະໄໝເຈົ້າຟ້າງຸ່ມຖອດໂຮມອານາຈັກລາວລ້ານຊ້າງໃນປີ 1353 ຈົນມາເຖິງຍຸກທີ່ຕົກເປັນຫົວເມືອງຂຶ້ນຂອງຝຣັ່ງໃນປີ 1893 ເຊິ່ງຝຣັ່ງຕ້ອງການລາວເພື່ອຄວບຄຸມເສັ້ນທາງການຄ້າໃນແມ່ນ້ຳຂອງ. ຈົນມາເຖິງປີ 1954 ເມື່ອຫວຽດມິນເອົາຊະນະຝຣັ່ງທີ່ບັ້ນຮົບດຽນບຽນຟູ, ສົນທິສັນຍາເຊີແນວໄດ້ຖືກເຊັນຂຶ້ນເພື່ອແບ່ງຫວຽດນາມເປັນເໜືອໃຕ້ ແລະ ໃຫ້ຝຣັ່ງຖອນຕົວອອກຈາກອິນໂດຈີນ. ປະເທດລາວຈຶ່ງໄດ້ຮັບເອກະລາດຢ່າງສົມບູນ. ແຕ່ມີໜຶ່ງປະເທດທີ່ປະຕິເສດການເຊັນສົນທິສັນຍານັ້ນ, ນັ້ນກໍຄືສະຫະລັດອາເມລິກາ. ປະທານາທິບໍດີ ໄວດີ ໄອເຊັນຮາວ ຄິດຢ້ານຫາກວ່າຝຣັ່ງຖອຍອອກໄປ, ອາຊີຕາເວັນອອກສຽງໃຕ້ຈະຕົກເປັນຂອງຄອມມູນິດ. ລາວເອງເຊື່ອໃນທິດສະດີໂດມິໂນ. ຖ້າປະເທດລາວເສຍໄປ, ປະເທດອື່ນໆໃນອາຊີຕາເວັນອອກສຽງໃຕ້ກໍຈະລົ້ມຕາມກັນໄປຄືກັບໂດມິໂນ. ໃນຂະນະນັ້ນ, ການເມືອງພາຍໃນລາວມີຄວາມຊັບຊ້ອນຫຼາຍ. ຂະບວນການປະເທດລາວທີ່ນຳໂດຍເຈົ້າສຸພານຸວົງ ຫຼື ທີ່ໂລກຮູ້ຈັກກັນໃນນາມເຈົ້າຊາຍແດງ ໄດ້ຮັບການສະໜັບສະໜູນຈາກຫວຽດນາມເໜືອ ແລະ ໂຊວຽດ, ໃນຂະນະທີ່ນາຍົກລັດຖະມົນຕີຂອງລາວໃນເວລານັ້ນກໍຄື ເຈົ້າສຸວັນນະພູມາ ເຊິ່ງເປັນອ້າຍນ້ອງຕ່າງມານດາຂອງເຈົ້າສຸພານຸວົງນັ້ນເອງ. ເຈົ້າສຸວັນນະພູມາພະຍາຍາມທີ່ຈະຮັກສາຄວາມເປັນກາງຂອງປະເທດໄວ້, ແຕ່ກໍຍາກເຕັມທີ. ເມື່ອສະຫະລັດອາເມລິກາເຫັນວ່າຂະບວນການປະເທດລາວກຳລັງມີອຳນາດຫຼາຍຂຶ້ນ, ເຂົາເຈົ້າຈຶ່ງບໍ່ສາມາດຢູ່ເສີຍໄດ້. ແຕ່ຍ້ອນສົນທິສັນຍາຄວາມເປັນກາງປີ 1962 ຫ້າມບໍ່ໃຫ້ຕ່າງຊາດເຂົ້າມາຕັ້ງຖານທັບໃນລາວ, ສະຫະລັດຈຶ່ງບໍ່ສາມາດສົ່ງກອງທັບເຂົ້າມາໄດ້ໂດຍກົງ. ດັ່ງນັ້ນ, ວຽກນີ້ຈຶ່ງຕົກເປັນຂອງ CIA. ໃນປີ 1960 CIA ໄດ້ເຂົ້າມາຕີສະໜິດກັບນາຍພົນວັງປາວຈາກຊົນເຜົ່າມົ້ງ. ພວກເຂົາສ້າງກອງທັບລັບຂຶ້ນມາຜ່ານປະຕິບັດການທີ່ມີຊື່ວ່າ Operation Momentum ເພື່ອຝຶກອົບຮົມ, ຕິດອາວຸດ ແລະ ໃຫ້ທຶນສະໜັບສະໜູນເພື່ອຕໍ່ຕ້ານຝ່າຍຄອມມູນິດ ແລະ ຫົວໃຈສຳຄັນຂອງການລຳລຽງສະບຽງ, ອາວຸດ ແລະ ລວມເຖິງຢາຝິ່ນ ໃຫ້ແກ່ກອງທັບລັບນີ້ ກໍຄືສາຍການບິນທີ່ມີຊື່ວ່າ Air America ເຊິ່ງດຳເນີນການໂດຍ CIA ນັ້ນເອງ. ເມື່ອສົງຄາມຫວຽດນາມຮຸນແຮງຂຶ້ນ, ປະທານາທິບໍດີ ຈອນ ເອັຟ ເຄນເນດີ ເພິ່ນຄິດວ່າພູມສະຖານຂອງລາວບໍ່ເໝາະຕໍ່ການທີ່ຈະສົ່ງທະຫານບົກເຂົ້າໄປ. ວິທີທີ່ດີທີ່ສຸດໃນການຕັດເສັ້ນທາງລຳລຽງສະບຽງຂອງຫວຽດນາມເໜືອ ຫຼືວ່າເສັ້ນທາງໂຮຈິມິນນັ້ນ ມີທາງດຽວກໍຄືໂດຍການຖິ້ມລະເບີດ. ປີ 1964 ການຖິ້ມລະເບີດຢ່າງບ້າຄັ້ງໄດ້ເລີ່ມຂຶ້ນ. ຍົນຮົບ B-52 ແລະ AC-130 ບິນຂຶ້ນຈາກຖານທັບໃນປະເທດໄທ. ເປົ້າໝາຍສຳຄັນທີ່ສຸດແມ່ນເມືອງເຊໂປນ ເຊິ່ງເປັນຈຸດຕັດກັນຂອງຖະໜົນສາມສາຍທີ່ເຊື່ອມຕໍ່ກັບເສັ້ນທາງໂຮຈິມິນ. ເດບ ເບີນສ໌ ອະດີດທະຫານອາກາດສະຫະລັດອາເມລິກາເຄີຍເລົ່າວ່າ, ເຊໂປນຄືບ່ອນດຽວໃນລາວທີ່ພວກເຮົາບໍ່ຢາກບິນໄປທີ່ສຸດ, ເພາະມັນຖືກປ້ອງກັນດ້ວຍປືນຕໍ່ຕ້ານອາກາດສະຍານທຸກຮູບແບບ. ການບິນໄປທີ່ນັ້ນ ຮັບປະກັນໄດ້ເລີຍວ່າເຈົ້າຈະຖືກຍິງຕົກແນ່ນອນ. ສົງຄາມລັບສິ້ນສຸດລົງໃນປີ 1975 ແຕ່ລາຄາທີ່ຕ້ອງຈ່າຍມະຫາສານ. ປະຊາຊົນ ແລະ ທະຫານລາວຫຼາຍກວ່າ 200,000 ຄົນ 1 ໃນ 10 ຂອງປະຊາກອນເສຍຊີວິດ, ອີກ 750,000 ຄົນກາຍເປັນຜູ້ອົບພະຍົບໜີຕາຍ, ລວມເຖິງທະຫານອາເມລິກາເອງກໍເສຍຊີວິດໃນລາວເຖິງ 728 ຄົນ. ແຕ່ຝັນຮ້າຍຂອງຄົນລາວຍັງບໍ່ທັນຈົບເທົ່ານັ້ນ. ລະເບີດທີ່ອາເມລິກາຖິ້ມລົງມາຫຼາຍກວ່າ 30% ຂອງມັນຍັງບໍ່ທັນແຕກ. ລະເບີດລູກຫວ່ານ ຫຼືວ່າ cluster bombs ຫຼາຍກວ່າ 80 ລ້ານໜ່ວຍຍັງຝັງຢູ່ກ້ອງພື້ນດິນຕາມທົ່ງນາ ແລະ ເດີ່ນໂຮງຮຽນ. ນັບແຕ່ປີ 1964 ມີຄົນລາວຫຼາຍກວ່າ 50,000 ຄົນທີ່ຕ້ອງສັງເວີຍຊີວິດ ຫຼືວ່າກາຍເປັນຄົນພິການຍ້ອນລະເບີດເຫຼົ່ານີ້ ແລະ ທີ່ໜ້າເສົ້າກໍຄື 98% ຂອງຜູ້ເຄາະຮ້າຍແມ່ນປະຊາຊົນບໍລິສຸດ. ເຖິງວ່າສົງຄາມຈະຈົບລົງ, ກໍຍັງມີຄົນຕາຍຍ້ອນລະເບີດຕົກຄ້າງນີ້ເຖິງ 20,000 ກວ່າຄົນ. ຈົນມາເຖິງປີ 2016 ບາຣັກ ໂອບາມາ ໄດ້ກາຍເປັນປະທານາທິບໍດີສະຫະລັດຄົນທຳອິດທີ່ເດີນທາງມາຢ້ຽມຢາມລາວ, ພ້ອມທັງໃຫ້ຄຳໝັ້ນສັນຍາເພີ່ມງົບປະມານ 90 ລ້ານໂດລາສະຫະລັດ ເພື່ອທີ່ສົມທົບທຶນຊ່ວຍເກັບກູ້ລະເບີດທີ່ຍັງເຫຼືອຢູ່. ທຸກມື້ນີ້ຮອຍຍິ້ມຂອງຄົນລາວທີ່ຍັງເບັ່ງບານ ທ່າມກາງຮອຍແປ້ວຂອງປະຫວັດສາດ, ກາບລະເບີດທີ່ເຄີຍທຳລາຍຊີວິດ ຖືກນຳມາຫຼອມເປັນບ່ວງ, ເປັນຮົ້ວບ້ານ ແລະ ເປັນສັນຍະລັກເຕືອນໃຈວ່າ ສົງຄາມບໍ່ເຄີຍສ້າງສັນຕິພາບທີ່ແທ້ຈິງໃຫ້ກັບໃຜ. ຖ້າທຸກທ່ານມັກໃນການເຈາະເລິກປະຫວັດສາດທີ່ເຂັ້ມຂຸ້ນແບບນີ້, ກໍຢ່າລືມກົດໄລ, ກົດແຊ, ກົດຕິດຕາມຊ່ອງຫາມາເລົ່າໄວ້ເດີ້ ເພື່ອບໍ່ໃຫ້ພາດຄລິບດີໆໃນຄັ້ງຕໍ່ໄປ.